ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າໃນມື້ນີ້ພົບກັບທ່ານຜູ້ຊົມວັນສຸກທີ 17 ເມສາ 2026 ກັບພວກເຮົາທັງສອງນຳສະເໜີຂ່າວ ຈິນດາ ສີພາລາ ພ້ອມດ້ວຍຂ້າພະເຈົ້າ ອາໂນມາ ລັດທິດາ. ຜ່ານພົ້ນໄປເປັນທີ່ຮຽບຮ້ອຍແລ້ວຂອງບັນຍາກາດການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ເຈົ້າ ສາມມື້ເຕັມໆ 14 15 ແລະ 16 ມື້ວານນີ້ປິດທ້າຍ. ຈິນດາເປັນແນວໃດ? ໄດ້ໄປທ່ຽວໃສແດ່ປີໃໝ່ລາວປີນີ້? ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ກະມີໂອກາດໄປທ່ຽວສອງມື້, ເຊິ່ງສອງມື້ນັ້ນກະແມ່ນສ່ວນຫຼາຍແມ່ນຢູ່ກັບຄອບຄົວ. ມື້ທຳອິດຢູ່ກັບຄອບຄົວຂອງພໍ່ແມ່ ແລ້ວກະໄປສົມບັດສົມມາເຖົ້າແກ່ຜູ້ອາວຸໂສເພື່ອຂໍພອນ. ນອກຈາກນັ້ນກະໄປສົງພະຢູ່ຕາມວັດວາອາຮາມແຫ່ງຕ່າງໆ. ປີນີ້ມີໂອກາດໄດ້ໄປສົງພະຢູ່ຫຼາຍບ່ອນ ພ້ອມທັງໄປເບິ່ງບັນຍາກາດຂອງການສະເຫຼີມສະຫຼອງຂອງບັນດາໄວໜຸ່ມ ຫຼືວ່າມວນຊົນຢູ່ທີ່ແຄມຂອງທີ່ນະຄອນຫຼວງວຽງຈັນ. ຮູ້ສຶກວ່າປີນີ້ນີ້ຄຶກຄື້ນເປັນພິເສດ. ເຈົ້າ ຫຼາຍເຂດ ຫຼາຍແຂວງ ຫຼາຍຈຸດກໍແມ່ນຈັດງານດ້ວຍບັນຍາກາດທີ່ຄຶກຄື້ນມ່ວນຊື່ນ. ພ້ອມນັ້ນທີ່ຫຼາຍໆຄົນບອກວ່າທຸກປີກໍຕ້ອງໄດ້ໄປເບິ່ງ ຕ້ອງໄດ້ໄປຊົມ ກໍຄືການແຫ່ນາງສັງຂານ. ເຈົ້າ ເພາະວ່າແຕ່ລະເຂດແຕ່ລະແຂວງກໍມີນາງສັງຂານຂອງຕົນເອງ. ເຈົ້າ ແຕ່ທີ່ຍິ່ງໃຫຍ່ ແລະ ຈັດຖືວ່າເວົ້າໄດ້ວ່າເປັນເອກະລັກສະເພາະແທ້ໆ ກໍແມ່ນຢູ່ເມືອງມໍລະດົກໂລກຫຼວງພະບາງ ຢູ່ແຂວງຫຼວງພະບາງ. ປີນີ້ກໍແມ່ນມີບັນຍາກາດທີ່ຄຶກຄື້ນ. ທ່ານຜູ້ຊົມທີ່ເຄົາລົບ, ຂ່າວເຊົ້າມື້ນີ້ນຳສະເໜີຕໍ່ບັນດາທ່ານ, ພວກເຮົາກໍຍັງຄົງມີບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ ເຈົ້າ ໃນມື້ທີ່ຜ່ານໆມາ ມານຳສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຊົມນຳກັນຕື່ມອີກ. ສ່ວນວ່າເຊົ້າມື້ນີ້ຫຼາຍໆທ່ານທີ່ວ່າໄດ້ໄປຫຼິ້ນໄປທ່ຽວໄປພັກຜ່ອນເນື່ອງໃນໂອກາດປີໃໝ່ລາວ ເຈົ້າ ມາຮອດມື້ນີ້ກໍຄົງຈະເປັນມື້ເລີ່ມຕົ້ນຫຼັງຈາກທີ່ພັກຍາວມາສາມມື້ເຕັມໆ ໄດ້ໄປຫຼິ້ນໄປທ່ຽວ. ຫຼາຍທ່ານກໍຖືໂອກາດໃນການກັບສູ່ບ້ານເກີດເມືອງນອນ ຫຼືວ່າພູມລຳເນົາໃນການພັກຍາວ. ມາຮອດມື້ນີ້ ເຖິງວ່າຈະເປັນມື້ສຸດທ້າຍຂອງອາທິດວັນສຸກ ແຕ່ກໍເປັນມື້ເລີ່ມຕົ້ນຫຼັງຈາກທີ່ພັກ. ຫຼາຍທ່ານກໍແມ່ນເລີ່ມກັບເຂົ້າສູ່ບັນຍາກາດທີ່ເວົ້າໄດ້ວ່າປົກກະຕິ ກໍຄືການໄປປະຕິບັດໜ້າທີ່ວຽກງານ. ເຈົ້າ ແມ່ນແລ້ວ. ເຊິ່ງມື້ນີ້ພວກເຮົາໄປຕິດຕາມຮັບຊົມເບິ່ງພາບບັນຍາກາດຂອງການສະເຫຼີມສະຫຼອງທີ່ຜ່ານມາ ທ່ານຜູ້ຊົມ. ເຊິ່ງໃນມື້ວານນີ້ເນາະ ນັບແຕ່ວັນທີ 16 ເມສາ 2026 ຖືວ່າເປັນມື້ທີສາມຂອງການສະເຫຼີມສະຫຼອງຢູ່ທີ່ນະຄອນຫຼວງວຽງຈັນ ກໍເຫັນວ່າມີບັນຍາກາດຂອງການສະເຫຼີມສະຫຼອງຢ່າງຄຶກຄື້ນມ່ວນຊື່ນ, ແຕ່ວ່າພິເສດຍັງເຫັນເຖິງການຮັກສາໄດ້ເຖິງວັດທະນະທຳ ຮີດຄອງປະເພນີອັນດີງາມ ຢູ່ຕາມວັດວາອາຮາມແຫ່ງຕ່າງໆ ກໍເຫັນມີມວນຊົນເຂົ້າໄປທຳບຸນ, ໂດຍສະເພາະກໍແມ່ນການຕັກບາດຖວາຍສັງຄະທານ ແລະ ມີການໄປຫົດສົງພະພຸດທະຮູບຕາມຮີດຄອງປະເພນີ. ໃນວັນທີ 16 ເມສານີ້ ປະຊາຊົນລາວທົ່ວປະເທດຍັງພ້ອມກັນສະເຫຼີມສະຫຼອງວັນສັງຂານຂຶ້ນຢ່າງຄຶກຄື້ນ, ເຊິ່ງເປັນມື້ສຳຄັນທີ່ສຸດໃນງານບຸນປະເພນີລາວ ຫຼື ກຸດສົງການ. ວັນສັງຂານຂຶ້ນຖືເປັນວັນເລີ່ມຕົ້ນຂອງສັກກະລາດໃໝ່ ຈຸລະສັກກະລາດ 1388 ທີ່ເຕັມໄປດ້ວຍພິທີກຳທາງສາສະໜາ ແລະ ປະເພນີອັນດີງາມ. ເພື່ອເປັນການຕ້ອນຮັບປີໃໝ່ພ້ອມເປັນສິລິມົງຄຸນ, ບັນຍາກາດໃນຕອນເຊົ້າຂອງວັນສັງຂານຂຶ້ນເຕັມໄປດ້ວຍຄວາມມ່ວນຊື່ນ, ປະຊາຊົນຈຳນວນຫຼວງຫຼາຍໄດ້ພາກັນນຸ່ງຖືຊຸດໄໝລາວທີ່ສວຍງາມ ເຂົ້າຮ່ວມພິທີຕັກບາດຢູ່ຕາມວັດວາອາຮາມແຫ່ງຕ່າງໆ ເພື່ອເປັນການສ້າງບຸນສ້າງກຸສົນ ແລະ ຂໍພອນໃຫ້ຊີວິດມີແຕ່ຄວາມສຸກຄວາມຈະເລີນຕະຫຼອດປີໃໝ່. ພາຍຫຼັງມີພິທີຕັກບາດແລ້ວ, ຍັງມີການຈັດພິທີບາສີສູ່ຂວັນໃຫ້ແກ່ພະສົງສາມະເນນ ແລະ ຜູ້ອາວຸໂສ ເພື່ອເປັນການຂໍພອນ ແລະ ເຊື່ອມສາຍສຳພັນອັນດີງາມ. ນາງ ປາ ວົງສະແຫວງ ປະຊາຊົນບ້ານຫ້ວຍຫົງ ເມືອງຈັນທະບູລີ ໄດ້ເຂົ້າຮ່ວມພິທີຕັກບາດຢູ່ວັດຈະເລີນໄຊ ບ້ານຫ້ວຍຫົງ ເຊິ່ງໄດ້ກ່າວດ້ວຍໃບໜ້າຍິ້ມແຍ້ມແຈ່ມໃສວ່າ ວັນສັງຂານຂຶ້ນເປັນວັນທີ່ຄົນລາວໃຫ້ຄວາມສຳຄັນຫຼາຍ ເພາະເປັນການເລີ່ມຕົ້ນສິ່ງໃໝ່ໆ ແລະ ເປັນໂອກາດດີທີ່ໄດ້ມາຕັກບາດແຕ່ເຊົ້າ. ຫວັງວ່າປີໃໝ່ນີ້ຈະມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຂໍໃຫ້ທຸກຄົນໃນຄອບຄົວມີສຸຂະພາບທີ່ແຂງແຮງ. ມື້ນີ້ເນາະ ພວກຂ້າພະເຈົ້າທັງສາມ ຖືວ່າພ້ອມດ້ວຍໝູ່ຄູ່ຍາດຕິພີ່ນ້ອງມາໃສ່ບາດໃນມື້ຂຶ້ນປີໃໝ່ນີ້ເນາະ ກໍຂໍພາວະນາ ແລະ ອວຍພອນໃຫ້ ຖືວ່າຂ້ານ້ອຍພ້ອມດ້ວຍຄອບຄົວ ໝູ່ຄູ່ຍາດຕິພີ່ນ້ອງ ມີສຸຂະພາບແຂງແຮງ ມີແຕ່ສິ່ງດີໆເຂົ້າມາໃນຊີວິດ ແລະ ຄອບຄົວນະ. ຂໍໃຫ້ເປັນປີທີ່ມີແຕ່ສຽງຫົວ ແລະ ຮອຍຍິ້ມ ແລະ ກໍຂໍໃຫ້ຈະເລີນກ້າວໜ້າໃນໜ້າທີ່ການງານເນາະ ປາສະຈາກອຸປະສັກທັງປວງ ຂໍໃຫ້ຢູ່ເຢັນເປັນສຸກຕະຫຼອດປີຕະຫຼອດໄປ. ນອກຈາກກິດຈະກຳທາງສາສະໜາແລ້ວ, ປະຊາຊົນຍັງໄດ້ສືບຕໍ່ປະເພນີສົງພະພຸດທະຮູບດ້ວຍນ້ຳອົບນ້ຳຫອມ ແລະ ດອກໄມ້ ເພື່ອເປັນການຊຳລະລ້າງສິ່ງທີ່ບໍ່ດີອອກໄປ ແລະ ຕ້ອນຮັບສິ່ງໃໝ່ໆເຂົ້າມາ. ວັນສັງຂານຂຶ້ນບໍ່ພຽງແຕ່ເປັນວັນພັກຜ່ອນເທົ່ານັ້ນ, ແຕ່ຍັງເປັນວັນທີ່ສະແດງເຖິງຄວາມສາມັກຄີ ແລະ ການສືບທອດວັດທະນະທຳອັນດີງາມຂອງຊາດລາວ. ໃນຖານະທີ່ເປັນຄົນລາວທີ່ມີວັດທະນະທຳປະເພນີອັນຫຼາກຫຼາຍນີ້, ເຮົາກໍຈະໄດ້ເຮັດສິ່ງທີ່ຄືການເຄົາລົບບູຊາ ດ້ວຍການນຳພະລົງມາຫົດສົງ ເນື່ອງໃນໂອກາດປີໃໝ່ຟ້າໃໝ່. ສອງມາແລ້ວກະໄດ້ຫົດສົງຂໍບຸນຂໍຄຸນຜູ້ມີພະຄຸນ, ໂດຍສະເພາະພໍ່ແມ່ປູ່ຍ່າຕາຍາຍ ຜູ້ເຖົ້າຜູ້ແກ່. ຫຼັງຈາກນັ້ນເຮົາກະມ່ວນຊື່ນຕາມຮີດຄອງປະເພນີອັນດີອັນງາມເຮົາ ແລະກະຕາມ ແລະ ສິ່ງທີ່ດີທີ່ງາມເຫຼົ່ານັ້ນ ເຮົາກໍຕ້ອງມີສະຕິໃນການດຳເນີນຊີວິດ, ໃນການໃຊ້ຊີວິດເນື່ອງໃນໂອກາດປີໃໝ່. ເຮົາໃນຖານະທີ່ເປັນຊາວພຸດ, ເຮົາກະມີສະຕິ, ບໍ່ມີຄວາມປະໝາດ, ໃຫ້ພາກັນມີສະຕິ. ອັບປະມາໂທ ມັດຈຸໂນ ປະທັງ, ຄວາມປະໝາດເປັນທາງແຫ່ງຄວາມຕາຍ. ການທຳບຸນຕັກບາດນີ້, ອານິສົງຂອງການທຳບຸນຕັກບາດນີ້, ໜຶ່ງ ເພື່ອສະຫຼະຄວາມຕະໜີ່ໜຽວແໜ້ນ, ຄວາມເຫັນແກ່ຕົວ, ການບໍ່ໃຫ້, ບໍ່ບໍລິຈາກ, ແມ້ແຕ່ເລື່ອງເລັກໆນ້ອຍໆ ເຮົາກະບໍ່ສາມາດທີ່ຈະສະຫຼະມັນອອກໄປໄດ້. ຢ່າເວົ້າເຖິງສິ່ງທີ່ມັນໃຫຍ່ໆເລີຍ, ຕົວຢ່າງເຊັ່ນ ການໃຫ້ອະໄພເຊິ່ງກັນແລະກັນ, ການເຫັນອົກເຫັນໃຈເຊິ່ງກັນແລະກັນ, ນັ້ນຄືທານເໝືອນກັນ. ເຮົາຫຼິ້ນກິນ, ເຮົາມ່ວນ, ເຮົາຊື່ນ, ແຕ່ຢ່າລືມສິນ, ຢ່າລືມທຳ, ຢ່າລືມຄຸນງາມຄວາມດີ, ຢ່າລືມໄປສົງພະຢູ່ວັດຢູ່ວາ, ຢ່າລືມຫົດສົງຜູ້ມີພະຄຸນ, ໂດຍສະເພາະພໍ່ແມ່ປູ່ຍ່າຕາຍາຍເຮົາຢູ່ໃນເຮືອນໃນຊານ. ວັນສັງຂານຂຶ້ນປີນີ້ໄດ້ສິ້ນສຸດລົງດ້ວຍຄວາມສຸກ ແລະ ປະທັບໃຈ, ເຊິ່ງສະແດງໃຫ້ເຫັນເຖິງຄວາມສຳຄັນຂອງວັດທະນະທຳ ແລະ ປະເພນີອັນດີງາມຂອງຊາດລາວ ທີ່ໄດ້ສືບທອດກັນມາແຕ່ບັນພະບຸລຸດ. ປະຊາຊົນລາວພ້ອມກັນກ້າວເຂົ້າສູ່ປີໃໝ່ດ້ວຍຄວາມຫວັງ ແລະ ກຳລັງໃຈ. ທ່ານຜູ້ຊົມທີ່ເຄົາລົບ, ມື້ສັງຂານຂຶ້ນ ຫຼື ມື້ປີໃໝ່ ເປັນມື້ທຳອິດຂອງປີໃໝ່, ມື້ແຫ່ງຄວາມສຸກ, ມື້ແຫ່ງຄວາມຫວັງ, ມື້ແຫ່ງສິລິມົງຄຸນ, ເປັນການເລີ່ມຕົ້ນສິ່ງໃໝ່ໆ, ສິ່ງທີ່ດີໆ, ສິ່ງທີ່ມີຄວາມໝາຍທາງດ້ານຈິດໃຈ ແລະ ວັດທະນະທຳ. ມື້ທີສາມຂອງການສະເຫຼີມສະຫຼອງບຸນປີໃໝ່ລາວ ຫຼື ບຸນກຸດສົງການ, ໂດຍມື້ທີສາມນິຍົມເອີ້ນກັນວ່າ ມື້ສັງຂານຂຶ້ນ, ເປັນມື້ທຳອິດຂອງປີໃໝ່ລາວ ພຸດທະສັກກະລາດ 2569. ໂດຍໃນມື້ນີ້ ກິດຈະກຳສ່ວນໃຫຍ່ກໍມີພິທີບາສີສູ່ຂວັນ, ຜູກຂໍ້ຕໍ່ແຂນ ເພື່ອຂໍພອນເຊິ່ງກັນແລະກັນ. ພ້ອມກັນນີ້ກໍຈັດພິທີແຕ່ງຂັນວາງດອກໄມ້ທຽນຫອມ, ນ້ຳອົບນ້ຳຫອມ, ພ້ອມວັດຖຸປັດໄຈຕາມສັດທາຂອງໃຜລາວ ເພື່ອເຮັດຂໍສົມມາ ແລະ ຫົດສົງພາຍໃນຄອບຄົວ, ໂດຍສະເພາະແມ່ນສົມມາຜູ້ເຖົ້າຜູ້ແກ່ ຜູ້ທີ່ມີບຸນຄຸນ ເພື່ອຂໍພອນໃຫ້ຕົນ ແລະ ຄອບຄົວໃຫ້ມີຄວາມສຸກຄວາມຈະເລີນຕາມຄວາມເຊື່ອ ແລະ ປະຕິບັດກັນມາດົນນານ. ເນື່ອງດ້ວຍປີນີ້ສັງຂານຂຶ້ນ ກົງກັບວັນພະຫັດ ວັນທີ 16 ປີພຸດທະສັກກະລາດ 2568 ປີຄຣິສຕະສັກກະລາດ 2026 ແລະ ຈຸລະສັກກະລາດເພິ່ນຈະປ່ຽນ 1388 ຖືວ່າມື້ຂຶ້ນປີໃໝ່. ໂດຍສະເພາະມື້ຂຶ້ນນີ້ຄືເລີ່ມຕົ້ນປີຈຸລະສັກກະລາດໃໝ່. ພະສົງອົງຄະເຈົ້າເພິ່ນກໍຈະນິມົນເອົາວັດຖຸມົງຄຸນພະພຸດທະຮູບອົງສັກສິດຂຶ້ນສູ່ແທ່ນ ຫຼັງຈາກຫົດສົງຕັ້ງແຕ່ສັງຂານຫຼວງ, ວັນເນົາ ແລະ ສັງຂານຂຶ້ນເນາະ ອັນນີ້ ແລະ ບາງບ່ອນກໍເຮັດຕົບພະທາດຊາຍມື້ນັ້ນເລີຍ. ອັນນີ້ຖືວ່າເປັນບາລະມີ. ໂດຍສະເພາະອອກຕົນຍາດໂຍມຕາມຮີດຄອງປະເພນີນັ້ນ ກໍຄືເພິ່ນນິຍົມເຮັດຜູກແຂນອວຍພອນໄຊຜູ້ເຖົ້າຜູ້ແກ່, ມີໝາກເບັງ, ມີດອກໄມ້, ມີຂັນຫ້າ ສົມມາຄາລະວະຜູ້ເຖົ້າຜູ້ແກ່ ອວຍພອນໄຊໃນປີນັ້ນ ຂໍໃຫ້ໂຊກໃຫ້ໄຊໃຫ້ຄ້ຳໃຫ້ຄູນ. ໂດຍສະເພາະການເຮັດບຸນປີໃໝ່ນີ້ ອອກຕົນໂຍມທ່ານທັງຫຼາຍ ໃຫ້ຖືຄະຕິວ່າເຮົານັ້ນໃຫ້ອະໄພເຊິ່ງກັນແລະກັນ, ບໍ່ເກັບຈາກຄວາມເກົ່າທີ່ຜ່ານມາ, ບໍ່ຖືສາຫາຄວາມເຊິ່ງກັນແລະກັນ. ແລະ ອາດຕະມາກໍຂໍອວຍພອນໄຊປະເສີດມາຍັງການນຳພັກລັດ, ຜູ້ນຳພັກລັດ, ພະນັກງານ, ທະຫານ, ຕຳຫຼວດ ທຸກຂັ້ນ, ທຸກຊັ້ນຄົນ, ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດກໍດີ, ຂໍໃຫ້ມີຄວາມສຸກກາຍສະບາຍໃຈ, ຊີວິດຮຸ່ງເຮືອງຕະຫຼອດປີຕະຫຼອດໄປ. ຂໍຝາກກອນວ່າ ຊີວິດອາຍຸຂໍຍືນຍາວໝັ້ນ 100 ຂວບພະວັນສາ, ວັນນະສີສົດໃສດັ່ງພະຈັນເພັງແຈ້ງ. ສຸກຂໍໃຫ້ມີສຸກລົ້ນໂລຄາເຮືອນຮ່າງ, ພະລະແຂງຂຶ່ນເຂັ້ມເໝືອນຊ້າງໝື່ນໂຕ ທຸກທ່ານທຸກຄົນດ້ວຍເທີ້ນ. ສະບາຍດີປີໃໝ່ລາວ. ບຸນປີໃໝ່ລາວ ຫຼື ບຸນກຸດສົງການໃນທຸກໆປີ ບໍ່ພຽງແຕ່ເປັນການຫຼິ້ນນ້ຳເທົ່ານັ້ນ, ຫາກຍັງເປັນການເຕົ້າໂຮມຄົນໃນຄອບຄົວ ແລະ ເປັນການສືບສານປະເພນີອັນດີງາມ ພ້ອມກັນຕ້ອນຮັບປີໃໝ່, ສະແດງໃຫ້ເຫັນເຖິງຄຸນຄ່າວັດທະນະທຳ ແລະ ຄວາມສາມັກຄີຂອງປະຊາຊົນລາວ. ທ່ານຜູ້ຊົມທີ່ເຄົາລົບ, ການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວໃນວັນທີ 16 ເມສາ 2026 ຫຼື ເອີ້ນຢ່າງໜຶ່ງວ່າວັນສັງຂານຂຶ້ນ, ເຫັນໄດ້ວ່າຢູ່ຕາມວັດວາອາຮາມແຫ່ງຕ່າງໆ ກໍມີມວນຊົນທັງຜູ້ນ້ອຍທັງຜູ້ໃຫຍ່ ພາກັນໄປທຳບຸນຂໍພອນເພື່ອເປັນສິລິມົງຄຸນໃຫ້ແກ່ຊີວິດ. ເຊັ່ນດຽວກັບຢູ່ທີ່ວັດວາອາຮາມແຫ່ງຕ່າງໆ ໃນນະຄອນຫຼວງວຽງຈັນ ກໍເຫັນໄດ້ວ່າປີນີ້ມີມວນຊົນທັງພາຍໃນ ແລະ ກໍຕ່າງປະເທດໄດ້ເຂົ້າໄປທຳບຸນຕາມຮີດຄອງປະເພນີອັນດີງາມ. ໃນວັນທີ 16 ເມສາ 2026 ເປັນມື້ສຸດທ້າຍຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ເຊິ່ງມື້ນີ້ມວນຊົນຈຳນວນຫຼາຍໄດ້ພາກັນກຽມນ້ຳອົບນ້ຳຫອມ ເພື່ອໄປສົງພະພຸດທະຮູບຕາມວັດແຫ່ງຕ່າງໆ ໃນນະຄອນຫຼວງວຽງຈັນ, ເຮັດໃຫ້ມີບັນຍາກາດຄຶກຄື້ນ, ໂດຍສະເພາະແມ່ນຢູ່ຫໍພະແກ້ວ, ວັດສີສະເກດ, ວັດສີເມືອງ ແລະ ວັດແຫ່ງອື່ນໆ. ເພາະວ່າປະເພນີສົງພະແມ່ນປະເພນີອັນດີງາມຂອງຊາວລາວທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ. ອີງຕາມຮີດກໍເອົາແຕ່ບ່ອນຜູ້ສະດວກ, ແຕ່ວ່າຂ້າພະເຈົ້ານີ້ກໍມາພ້ອມຄອບຄົວ ກໍມາແຕ່ເຊົ້າ, ກໍໄດ້ປະມານຫົກວັດລະ, ກໍຊິເອົາເຈັດວັດນີ້ແຫຼະ. ເພິ່ນວ່າຫ້າກໍໄດ້ ເຈັດກໍໄດ້ ເກົ້າກໍດີຊີ້ນາ. ເຫດກໍດ້ວຍຮີດຄອງປະເພນີແດ່ ກໍໄປມາຫາສູ່ຊຸມເຂົ້າ ຊຸມມາພໍ່ແມ່ ແລ້ວກໍອ້າຍນ້ອງ ກໍຈະມີການຊຸມເຂົ້າ ກິນເຫຼົ້າກິນຢາກັນຫັ້ນແຫຼະ. ແຕ່ສຳຄັນກໍຢາກໃຫ້ເມົາແລ້ວກໍບໍ່ຢາກໃຫ້ຂັບ ມີສະຕິ ເມົາກໍນອນເຮືອນພີ່ເຮືອນນ້ອງກໍໄດ້ ບໍ່ຕ້ອງກັບ ຫຼືວ່າຊ່ວງແລ້ວຄ່ອຍກັບ. ອັນນີ້ກໍສຳຄັນຫຼາຍເນາະ. ມານານເນາະ ກໍມາຂໍພອນເພື່ອໃຫ້ຢູ່ດີມີແຮງ ໃຫ້ຊີວິດມີແຕ່ຄວາມຈະເລີນ ຕາມຮີດປະເພນີລາວຫັ້ນ. ກໍວ່າຈະໄດ້ໃຫ້ເກົ້າວັດ ຈະໃຫ້ໄດ້ເກົ້າ ວັດທີສີ່ແລ້ວ. ການຫົດສົງພະພຸດທະຮູບຂອງປະຊາຊົນລາວ ກໍເພື່ອເປັນການອະນຸຮັກ, ສົ່ງເສີມວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືການຫຼິ້ນບຸນກຸດສົງການປີໃໝ່ລາວ ໃຫ້ຖືກຕ້ອງສອດຄ່ອງ ແລະ ມີບັນຍາກາດເບີກບານມ່ວນຊື່ນ, ເພື່ອເປັນການຊຸກຍູ້ສົ່ງເສີມວຽກງານການທ່ອງທ່ຽວ ໃຫ້ມີບັນຍາກາດ ເພື່ອໃຫ້ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໄດ້ມາທ່ຽວຫຼິ້ນຢູ່ປະເທດລາວ, ໂດຍສະເພາະແມ່ນໃນນະຄອນຫຼວງວຽງຈັນ. ໃນໂອກາດບຸນປີໃໝ່ລາວ ໃຫ້ມີບັນຍາກາດຟົດຟື້ນ ແລະ ຫຼາຍຂຶ້ນ, ປວງຊົນລາວໄດ້ພ້ອມກັນກະກຽມນ້ຳ ປະກອບມີກີບດອກໄມ້ນານາຊະນິດ, ສີດນ້ຳອົບນ້ຳຫອມໃສ່ ເພື່ອຫົດສົງພະພຸດທະຮູບ, ສົງພະຕາມວັດວາອາຮາມແຫ່ງຕ່າງ ໆ. ເພື່ອວ່າເປັນການຮັກສາຮີດຄອງປະເພນີຂອງລາວເຮົາເນາະ ທີ່ໄດ້ດຳເນີນມາຕັ້ງແຕ່ສະໄໝບັນພະບຸລຸດເນາະ. ກະໃນນາມຂ້າພະເຈົ້າໃນສ່ວນໂຕ ທີ່ວ່າໄດ້ມາໃນມື້ນີ້ ກໍດີໃຈທີ່ວ່າໄດ້ມາເປັນສ່ວນໜຶ່ງທີ່ໄດ້ມາສະແດງອອກ ເພື່ອວ່າລຳລຶກເຖິງບັນພະບຸລຸດເຮົາທີ່ວ່າເຄີຍນຳພາມາແບບນີ້ເນາະ. ກໍຂໍຝາກເຖິງທຸກຄົນທີ່ວ່າສ້າງສັນໃນງານພົບປະປີໃໝ່ນີ້ ກໍຂໍໃຫ້ມີສະຕິລະວັງໂຕໜ້ອຍໜຶ່ງເນາະ ວ່າເລື່ອງການອຸບັດຕິເຫດ. ພິທີສົງພະພຸດທະຮູບພະສົງ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ປະຈຳປີ ຈສ 1388 ຄສ 2026 ພສ 2569 ເຫັນວ່າແມ່ຍິງລາວຕັ້ງແຕ່ອະດີດຈົນເຖິງປັດຈຸບັນ ໄດ້ຕິດພັນກັບຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ໂດຍສະເພາະແມ່ນພຸດທະສາສະໜາ. ໃນນາມຊາວພຸດ, ມີຄວາມພາກພູມໃຈ ແລະ ມີໂອກາດໄດ້ຮ່ວມສົງພະພຸດທະຮູບ, ສົງພະ ເພື່ອເປັນການສືບສານປະເພນີອັນດີງາມຂອງຊາດລາວ, ເພື່ອເຮັດໃຫ້ຄົນລາວໄດ້ຕິດພັນກັບຮີດຄອງປະເພນີວັດທະນະທຳລາວ, ໂດຍສະເພາະແມ່ນຄົນລາວໄດ້ນຸ່ງເຄື່ອງສຸພາບຮຽບຮ້ອຍ, ແມ່ຍິງນຸ່ງສິ້ນ, ເກົ້າຜົມ, ບ່ຽງແພ. ເຖິງແມ່ນວ່າການນຸ່ງຖືຈະມີຄວາມແຕກຕ່າງກັບຊາດອື່ນ, ແຕ່ທັງໝົດນີ້ກໍແມ່ນເອກະລັກການນຸ່ງຖືຂອງຄົນລາວ, ຊາດລາວ ທີ່ຈະໄດ້ເຜີຍແຜ່ວິຖີຊີວິດ ວັດທະນະທຳລາວໃຫ້ສາກົນໄດ້ຮັບຮູ້ເຖິງວັດທະນະທຳອັນດີງາມຂອງຊາດລາວເຮົາ. ເຮົາເນາະ ເພິ່ນຍັງບໍ່ສາມາດຮ່ວມໄດ້ ຜູ້ລະ 5 ລະ 10 ຜູ້ລະ 20. ຈະເຫັນໄດ້ວ່ານອກຈາກພຸດທະສາສະນິກະຊົນຊາວພຸດແລ້ວ ກໍຍັງມີຊາວຕ່າງປະເທດ ເຈົ້າ ທີ່ເຂົ້າມາສຳຜັດ, ເຂົ້າມາຮຽນຮູ້ ແລະ ເຂົ້າມາຫຼິ້ນບຸນປີໃໝ່ຢູ່ໃນບ້ານເຮົາ. ຈະເຫັນໄດ້ຈາກໃນແຕ່ລະປີ ບັນດານັກທ່ອງທ່ຽວຢູ່ຕ່າງປະເທດເຂົ້າມາທ່ອງທ່ຽວໃນໄລຍະບຸນປີໃໝ່ລາວ ແຕ່ລະປີແມ່ນມີຈຳນວນທີ່ເພີ່ມຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ມາເບິ່ງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຢູ່ຕາມວັດວາອາຮາມແຫ່ງຕ່າງໆ ກໍມີພຸດທະສາສະນິກະຊົນໄດ້ໄປຫົດສົງພະພຸດທະຮູບ ແລະ ສົມມາຄາລະວະຜູ້ເຖົ້າຜູ້ແກ່ອາວຸໂສ ຕາມຮີດຄອງປະເພນີອັນດີງາມຂອງລາວເຮົາທີ່ເຄີຍສືບທອດ ແລະ ປະຕິບັດກັນມາແຕ່ບູຮານະການ. ໃນໂອກາດປີໃໝ່ລາວທຸກໆປີ, ຫຼາຍຄອບຄົວຈະພາລູກພາຫຼານມາຂໍພອນນຳຄູບາອາຈານ, ມາເສຍເຄາະ, ຫົດສົງພະພຸດທະຮູບຢູ່ພາຍໃນວັດຕ່າງໆ ໃຫ້ຄົບຕາມເງື່ອນໄຂຂອງໃຜລາວ, ແຕ່ໃຫ້ຄົບສົມບູນແທ້ແມ່ນເກົ້າວັດ ຕາມປະເພນີລາວເຮົາທີ່ເຄີຍປະຕິບັດສືບທອດກັນມາ, ເພື່ອໃຫ້ຄອບຄົວ, ຕົນເອງ, ລູກຫຼານ ມີໂຊກມີໄຊ, ມີສຸຂະພາບທີ່ແຂງແຮງ, ມີອາຍຸໝັ້ນຂວັນຍືນ. ປະຊາຊົນລາວໄດ້ກ່າວວ່າ ເຖິງສະພາບເສດຖະກິດຈະມີຄວາມຫຍຸ້ງຍາກກໍຕາມ, ແຕ່ເພື່ອເປັນການອະນຸລັກຮີດຄອງປະເພນີອັນດີງາມຂອງຊາດລາວທີ່ເຄີຍປະຕິບັດກັນມາໃນທຸກໆປີ, ພວກເຮົາຊາວລາວກໍໄດ້ພາລູກພາຫຼານມາຫົດສົງພະພຸດທະຮູບຢູ່ຕາມວັດແຫ່ງຕ່າງໆ ໃຫ້ໄດ້ຕາມເງື່ອນໄຂຂອງຕົນເອງ. ພ້ອມນັ້ນຍັງໄດ້ໄປອວຍພອນເຊິ່ງກັນແລະກັນ ໃຫ້ມີຄວາມສຸກຄວາມຈະເລີນຕະຫຼອດໄປ. ອວຍພອນໃຫ້ການນຳພັກລັດເຮົາ, ພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ທຸກທົ່ວໜ້າຢູ່ໃນປະເທດລາວ ສປປ ລາວເຮົາ ໃຫ້ຢູ່ດີມີແຮງ, ເຮັດໃດໄປເປັນ, ຫາຍພະຍາດໂລຄາ, ມ່ວນຊື່ນຕໍ່ບຸນປີໃໝ່ເຮົານີ້ເນາະ. ຮີດຂອງລາວເຮົາ, ສາສະໜາພຸດເຮົາເຄີຍນັບຖື, ເຄີຍມີບຸນປະເພນີບຸນປີໃໝ່ລາວນີ້ມາຕັ້ງເຫິງປີ ຫຼາຍຮ້ອຍປີ ພັນປີ ມາແຕ່ປູ່ແຕ່ເປົາພໍ່ແມ່ເຮົາ. ລະສະນັ້ນລະ ເຮົາເປັນລູກເປັນຫຼານ ກໍບໍ່ປະໃຫ້ຮີດໃຫ້ໝອງຄອງໃຫ້ເສົ້າ. ລະສະນັ້ນມີມື້ນັ້ນຈັ່ງມີມື້ນີ້. ລະສະນັ້ນຂໍໃຫ້ທຸກຄົນຢູ່ດີມີແຮງ, ເຮັດໃດໄປເປັນ, ຜູ້ທີ່ເຮັດລາເຮັດການ ກໍໃຫ້ຊອບເຈົ້າຊອບນາຍ, ຜູ້ເຮັດທຸລະກິດກໍໃຫ້ຈະເລີນຮຸ່ງເຮືອງ, ພໍ່ແມ່ປະຊາຊົນກໍໃຫ້ມີຢູ່ມີກິນ, ດຸໝັ່ນຫ້າວຫັນ. ຂໍອວຍພອນໃຫ້ການນຳພັກລັດ ຮອດພໍ່ແມ່ປະຊາຊົນ, ທະຫານ, ຕຳຫຼວດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ມີຄວາມສຸກທັງຊີວິດສ່ວນຕົວ ແລະ ຄອບຄົວທຸກປະການເນາະ. ອັນສຳຄັນກໍຂໍໃຫ້ທຸກຄົນທີ່ຢູ່ໃນການຫຼິ້ນປີໃໝ່ນີ້ ໃຫ້ມີສະຕິໃນການໄປມາຫາສູ່ ຫຼືວ່າມີການຊຸມເຂົ້າຊຸມນ້ຳອວຍພອນກັນ ກໍໃຫ້ມີສະຕິໃນການເດີນທາງເຈົ້າ. ການຫົດສົງ ແລະ ການອວຍພອນເຊິ່ງກັນແລະກັນນັ້ນ ກໍເພື່ອໃຫ້ລູກຫຼານໄດ້ຮູ້ຈັກເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ໂດຍສະເພາະແມ່ນບຸນປີໃໝ່ລາວ. ພ້ອມນັ້ນ, ການສົມມາຄາລະວະ, ຫົດນ້ຳຜູ້ເຖົ້າຜູ້ແກ່, ຜູ້ທີ່ມີບຸນຄຸນຕໍ່ເຮົາເອງ. ແລ້ວກໍຝາກຝັງອີກເທື່ອໜຶ່ງ, ປີໃໝ່ປີນີ້ ປີ ພ.ສ. 2569 ນີ້ ຂໍຝາກຝັງພໍ່ແມ່ປະຊາຊົນ ຊາວໜຸ່ມທັງຫຼາຍຢູ່ໃນ ສປປ ລາວເຮົາ ຫຼິ້ນບຸນປີໃໝ່ນີ້ໃຫ້ຢູ່ໃນຮີດຄອງເຮົາຫັ້ນ, ບໍ່ໃຫ້ຫຼິ້ນເກີນກຳລັງ, ເຮັດໃຫ້ມັນມີບັນຫາຕໍ່ຊີວິດ, ຕໍ່ຄອບຄົວ, ມ່ວນຊື່ນໃຫ້ມັນຖືກຕ້ອງຕາມຮີດຄອງປະເພນີເດີ, ໃຫ້ຢູ່ໃນ ກອບຂອງມັນເນາະ, ຢ່າສູ່ຫຼິ້ນເກີນໄປ ຈັກໜ້ອຍມັນຊິມີບັນຫາ ເສດຖະກິດເຮົາກໍບໍ່ດີແດ່. ແຕ່ອັນນີ້ກໍພວກລູກພວກຫຼານຊາວໜຸ່ມກໍຊິມີສະຕິແລ້ວເນາະ, ພໍ່ແມ່ຄູບາອາຈານພັກລັດກໍໄດ້ເວົ້າໄປໃນກຳນົດມາດຕາທີ່ຫຼິ້ນປີໃໝ່ປີນີ້ ປີ 2569 ນີ້ ຂໍໃຫ້ລູກຫຼານທຸກຄົນຫຼິ້ນບຸນປີໃໝ່ນີ້ດ້ວຍຄວາມມ່ວນຊື່ນລື່ນເລີງ ແຕ່ໃຫ້ຢູ່ໃນພໍດີ ໃຫ້ມີຄວາມປອດໄພ. ຂໍຂອບໃຈ. ຮູ້ສຶກວ່າປີນີ້ກໍເປັນປີທີ່ວ່າເຖິງແມ່ນເສດຖະກິດບໍ່ດີປານໃດ ແຕ່ວ່າປະຊາຊົນລາວກໍໄດ້ພ້ອມພຽງຮຽງໜ້າມາໃສ່ບາດຢາດນ້ຳ ຫຼືວ່າມາສົງພະ ເພາະວ່າມັນເປັນຮີດຄອງ. ເຖິງວ່າເສດຖະກິດບໍ່ດີ ແຕ່ວ່າຄັນໄດ້ມາວັດມາຫຍັງ ມາສົງພະສົງເຈົ້າ ແລ້ວກໍຈະເຮັດໃຫ້ຈິດໃຈເຮົາມັນມີຄວາມສະຫງົບ ມີຄວາມທຸ່ນ ມີຄວາມທ່ຽງ ຄອບຄົວກໍເປັນຢູ່ດີມີແຮງ ຢູ່ດີມີສຸກນະ. ໃຫ້ປະຊາຊົນລາວທົ່ວປະເທດລາວ ຈົ່ງໄດ້ມີຄວາມສຸກຄວາມຈະເລີນ ຮັ່ງມີເມືອໜ້າ ສຸກກາຍສຸກໃຈຫັ້ນແຫຼະ. ການສະເຫຼີມສະຫຼອງປີໃໝ່ລາວ ເຫັນວ່າຮັກສາໄດ້ເຖິງຮີດຄອງປະເພນີອັນດີງາມຂອງຊາດລາວເຮົາ, ສະແດງໃຫ້ເຫັນເຖິງມວນຊົນສ່ວນຫຼາຍໄດ້ເຂົ້າວັດທຳບຸນ, ການນຸ່ງຖືຖືກຕ້ອງຕາມຮີດຄອງປະເພນີອັນດີງາມຂອງຊາດ. ເຖິງຢ່າງໃດກໍຕາມ, ການເຂົ້າວັດທຳບຸນ, ຫົດສົງພະພຸດທະຮູບໃນໂອກາດປີໃໝ່ລາວ ຂໍຮຽກຮ້ອງໃຫ້ລູກຫຼານນຸ່ງຖືຕາມຮີດຄອງປະເພນີອັນດີງາມ, ຜູ້ຍິງຕ້ອງນຸ່ງສິ້ນ, ໃສ່ຜ້າບ່ຽງ ແລະ ຜູ້ຊາຍນຸ່ງໂສ້ງຂາຍາວ, ບໍ່ນຸ່ງໂສ້ງສັ້ນເຂີນ. ຜູ້ຊາຍກໍຄວນນຸ່ງຖືໃຫ້ຖືກຕ້ອງຕາມຮີດຄອງປະເພນີເຊັ່ນດຽວກັນ, ເພື່ອເປັນການອະນຸລັກຮີດຄອງປະເພນີຂອງລາວ ໃຫ້ຢູ່ຄຽງຄູ່ກັບຄົນລາວຊາດລາວຕະຫຼອດໄປ. ໄປເບິ່ງອີກໜຶ່ງສີສັນ ຫຼືວ່າອີກໜຶ່ງບັນຍາກາດໃນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່, ນັ້ນກໍຄືບັນຍາກາດຂອງການຊື້ຂາຍເຄື່ອງຂອງຕ່າງໆ ທີ່ໃຊ້ສຳລັບການສະເຫຼີມສະຫຼອງໃນບັນຍາກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ ຢູ່ຕາມຖະໜົນຫົນທາງ, ໂດຍສະເພາະກໍແມ່ນການຂາຍໝວກ, ຂາຍຖົງກັນນ້ຳ, ລວມໄປເຖິງຂາຍວັດຖຸອຸປະກອນຕ່າງໆ ທີ່ໃຊ້ສຳລັບການຫົດສົງພະພຸດທະຮູບຢູ່ຕາມວັດວາອາຮາມແຫ່ງຕ່າງໆ. ໄປຕິດຕາມຮັບຊົມ. ການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ປີນີ້ແມ່ນທ່າມກາງບັນຍາກາດຮ້ອນອົບເອົ້າຫຼາຍ. ສັງເກດເຫັນວ່າບັນດາຮ້ານຂາຍເຄື່ອງຕາມແຄມທາງ ບ້ານໂພນຕ້ອງ ຈອມມະນີ ຫາບ້ານສີວິໄລ ຄຳຮຸ່ງ ແມ່ນໄດ້ນຳເອົາສິນຄ້າປະເພດຕ່າງໆມາວາງຂາຍ, ໂດຍສະເພາະເຄື່ອງນຸ່ງຖື, ໝວກ, ຖົງກັນນ້ຳ, ອຸປະກອນຫົດສົງພະ ແລະ ອື່ນໆ. ຈາກການໃຫ້ສຳພາດແມ່ຄ້າຫຼາຍທ່ານໄດ້ໃຫ້ຮູ້ວ່າ ບັນຍາກາດການຊື້ຂາຍປີນີ້ບໍ່ຄ່ອຍຄຶກຄື້ນປານໃດ, ອາດເປັນເພາະສະພາບເສດຖະກິດຄ່າຄອງຊີບສູງ, ສິ່ງທີ່ປະຊາຊົນຈັບຈ່າຍສ່ວນຫຼາຍເປັນສິ່ງຂອງທີ່ຈຳເປັນ ເຊັ່ນ ໝວກ, ຖົງກັນນ້ຳ ແລະ ເຄື່ອງສົງພະ. ປີນີ້ມາຂາຍເຄື່ອງຢູ່ແຖວໂທລະພາບວິທະຍຸ, ຂາຍກ່ຽວກັບຄຸ, ໝວກ, ຖົງກັນນ້ຳ. ເຮົາສ່ວນຫຼາຍເຮົາຈະເນັ້ນເຄື່ອງອັນສົງພະ ແລ້ວກະເປັນໝວກ ເພາະອາກາດບ້ານເຮົາມັນຮ້ອນ ແລ້ວກະແວ່ນຕາ. ດ້ານລາຄາ ຈາກການສອບຖາມເຫັນວ່າ ປີນີ້ລາຄາສິນຄ້າຈະມີລາຄາເພີ່ມຂຶ້ນຈາກປີຜ່ານມາ, ຂຶ້ນກັບອັດຕາຂຶ້ນລົງຂອງເງິນ ແລະ ສິນຄ້າສ່ວນຫຼາຍແມ່ນນຳເຂົ້າ. ສະນັ້ນ ລາຄາຈິງຈຶ່ງມີການເໜັງຕີງໄປນຳອັດຕາເງິນເຟີ້. ບ້ານເຮົາມັນຜະລິດຫຍັງບໍ່ໄດ້ເນາະ, ຕ້ອງນຳເຂົ້າ, ຕ້ອງອີງໃສ່ອັດຕາແລກປ່ຽນຫັ້ນນະ. ເຮົາຊື້ແພງ ເຮົາກໍຕ້ອງໄດ້ຂາຍແພງຂຶ້ນໜ້ອຍໜຶ່ງ ເພື່ອຄວາມຢູ່ລອດຂອງເຮົາຫັ້ນນະ. ກໍຝາກເຖິງລູກຫຼານຜູ້ທີ່ວ່າເກີດໃໝ່ໃຫຍ່ລຸນນະ, ການໄປຫຼິ້ນໄປທ່ຽວນີ້ກໍໃຫ້ຄຳນຶງເຖິງຄວາມປອດໄພເນາະ, ບໍ່ໃຫ້ດື່ມສິ່ງມຶນເມົາແລ້ວຂັບລົດເນາະ, ເພື່ອຫຼຸດຜ່ອນອຸບັດຕິເຫດນະ, ເພື່ອຮັກສາຊີວິດຂອງເຮົາເອງຫັ້ນແຫຼະໄປ. ຄັນຖ້າເຮົາເປັນຫຍັງມາແລ້ວ ເສດຖະກິດມັນກໍຍ່ຳແຍ່ຢູ່ແລ້ວຫັ້ນນະ, ຕ້ອງໄປເສຍເງິນຮັກສາເຮົາເອງບໍ່ ຫຼືວ່າເຖິງຂັ້ນເສຍຊີວິດຊິຫຍັງໄປຫັ້ນນະ. ອັນນີ້ກໍຝາກໃຫ້ລູກໃຫ້ຫຼານຫຼິ້ນພໍປະມານ ໃຫ້ມັນມ່ວນມັນຊື່ນ. ປັດຈຸບັນການຊື້ຂາຍມີຫຼາຍທາງເລືອກ, ນອກຈາກການຂາຍໜ້າຮ້ານແລ້ວ, ຍັງມີການຂາຍຜ່ານທາງອອນລາຍ ເປັນທາງເລືອກໃຫ້ແກ່ລູກຄ້າຈັບຈ່າຍຊື້ຂາຍ ແລະ ບາງເຂດອາດຄຶກຄື້ນຂາຍດີ ແລະ ບາງເຂດກໍບໍ່ປານໃດ, ປະປົນກັນໄປ. ທີ່ສຳຄັນການຈັບຈ່າຍຄວນຄຳນຶງເຖິງລາຍໄດ້ຕື່ມອີກ ເພື່ອການນຳໃຊ້ຊີວິດທີ່ເໝາະສົມ. ໝວກກັນແດດ ຫຼາຍໆຄົນບອກວ່າຂາດບໍ່ໄດ້ ເພາະວ່າອາກາດຮ້ອນອົບອ້າວ ແດດຮ້ອນ ເຈົ້າ ຕ້ອງໄດ້ຊື້ໝວກກັນແດດ ແລ້ວກໍອຸປະກອນກັນນ້ຳຕ່າງໆ. ມາເບິ່ງໃນວັນທີ 14 ເມສາ ພັນຕີ ວຽງສະຫວັນ ກິດຕິສັກ ຮອງຫົວໜ້າຈະລາຈອນເມືອງນາຊາຍທອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ໂດຍທ່ານໄດ້ກ່າວວ່າ ກ່ຽວກັບຄວາມພ້ອມໃນການຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງດ້ານການສັນຈອນໃນໄລຍະບຸນປີໃໝ່ລາວ ພ.ສ. 2569 ທາງເຈົ້າໜ້າທີ່ຕຳຫຼວດຈະລາຈອນເມືອງນາຊາຍທອງກໍໄດ້ເອົາໃຈໃສ່ໃນການປ້ອງກັນເວນຍາມ ແລະ ກໍອຳນວຍຄວາມສະດວກໃຫ້ແກ່ຜູ້ທີ່ໃຊ້ລົດໃຊ້ຖະໜົນ. ເພື່ອຮັບປະກັນຄວາມປອດໄພໃນການສັນຈອນຕາມທ້ອງຖະໜົນຫຼວງ ໃນໄລຍະສະຫຼອງບຸນປີໃໝ່ລາວ ພ.ສ. 2569 ພະແນກຕຳຫຼວດຈະລາຈອນເມືອງນາຊາຍທອງ ໄດ້ກະກຽມຄວາມພ້ອມຢ່າງເຕັມທີ່ ໂດຍໄດ້ຈັດວາງກຳລັງເຈົ້າໜ້າທີ່ລົງປະຈຳການຢູ່ຕາມປ້ອມ ແລະ ຈຸດສຳຄັນຕ່າງໆ ຕະຫຼອດ 24 ຊົ່ວໂມງ ເພື່ອອຳນວຍຄວາມສະດວກ, ຈັດສັນລະບຽບການສັນຈອນ ແລະ ສະກັດກັ້ນການເກີດອຸບັດຕິເຫດຢ່າງເຂັ້ມງວດ ມາຕັ້ງແຕ່ວັນທີ 12 ເມສາເປັນຕົ້ນມາ. ຕັ້ງດ່ານກວດກາດ້ານເຕັກນິກ ແລະ ເອກະສານລົດຂອງຜູ້ຂັບຂີ່, ທັງອຳນວຍຄວາມສະດວກໃຫ້ຜູ້ຂັບຂີ່ ເພື່ອຫຼຸດຜ່ອນການເກີດອຸບັດຕິເຫດ. ໃນໄລຍະຜ່ານມາ ຍັງບໍ່ທັນພົບການເກີດກໍລະນີທີ່ຮ້າຍແຮງ ເປັນຕົ້ນແມ່ນການເມົາແລ້ວຂັບ, ມີພຽງແຕ່ກໍລະນີທີ່ບໍ່ຖືເອກະສານ ຫຼືວ່າໃບຂັບຂີ່ ແລະ ບໍ່ໃສ່ໝວກກັນກະທົບເທົ່ານັ້ນ. ນັກຂັບຂີ່ກໍຖືວ່າກວດກາໄປນີ້ກໍຖືວ່າບໍ່ທັນພົບເຫັນກໍລະນີໃດທີ່ວ່າຜິດລະບຽບຮ້າຍແຮງ ທີ່ເປັນການດື່ມແລ້ວຂັບບໍ ອັນນັ້ນນີ້ກໍຍັງບໍ່ທັນເຫັນເນາະ. ວ່າແຕ່ເຮົາກໍໄດ້ກວດກາກໍໄປຕາມປົກກະຕິນີ້ ປະຕິບັດຕາມແຜນຂອງພະແນກຈະລາຈອນນະຄອນຫຼວງ ກໍຄືກອງບັນຊາການ ປກສ ເມືອງນາຊາຍທອງນີ້ເນາະ. ຖືວ່າສະພາບນີ້ກໍຍັງປົກກະຕິ ຖືວ່າບໍ່ມີສະພາບຫຍັງຮ້າຍແຮງເກີດຂຶ້ນເນາະ. ສະເພາະອຸບັດຕິເຫດໃນຂອບເຂດເມືອງເຮົາຮັບຜິດຊອບ ຊ່ວງໄລຍະເຮົາເຮັດບຸນ ເຮົາປ້ອງກັນບຸນປີໃໝ່ມານີ້ ແລ້ວເກີດຂຶ້ນນີ້ມີລາຍໜຶ່ງເນາະ ມີລົດຈັກຕຳກັບລົດກະບະຢູ່ເຂດບ້ານດົງບອງຫັ້ນເນາະ ເຮັດໃຫ້ຜູ້ຂັບຂີ່ໄດ້ຮັບບາດເຈັບສົມຄວນນີ້ໜຶ່ງຄົນ ພາຫະນະເປ່ເພສົມຄວນນີ້ສອງຄັນເນາະ. ໃນໂອກາດນີ້ ຊ່ວງໄລຍະບຸນປ້ອງກັນປີໃໝ່ນີ້ ຂ້າພະເຈົ້າຂໍຝາກເຖິງນັກຂັບຂີ່ຜູ້ໃຊ້ລົດໃຊ້ຖະໜົນມາຫຼິ້ນບຸນປີໃໝ່ຢູ່ ສປປ ລາວນີ້ ຂໍໃຫ້ປະຕິບັດກົດລະບຽບຈະລາຈອນ ປະຕິບັດຕາມປ້າຍກຳນົດຂອງໂຄງການກຳນົດໃຫ້ຫັ້ນເນາະ ໃຫ້ມີສະຕິລະວັງຕົວໃນການຂັບຂີ່ ຫຼີກລ່ຽງການດື່ມແລ້ວຂັບຫັ້ນ ເພື່ອຫຼີກລ່ຽງຕໍ່ການເກີດອຸບັດຕິເຫດ. ສະເພາະເມືອງນາຊາຍທອງ ໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ມາຮອດວັນທີ 14 ເມສາ, ສະພາບການເກີດອຸບັດຕິເຫດຢູ່ພາຍໃນເມືອງມີພຽງແຕ່ໜຶ່ງລາຍ, ມີຜູ້ບາດເຈັບເລັກນ້ອຍ. ໂອກາດນີ້, ທ່ານຮອງຫົວໜ້າຈະລາຈອນເມືອງນາຊາຍທອງ ໄດ້ຮຽກຮ້ອງມາຍັງຜູ້ຂັບຂີ່ ກໍຄືພໍ່ແມ່ປະຊາຊົນທຸກພາກສ່ວນ ຈົ່ງພ້ອມກັນຍົກສູງສະຕິເຄົາລົບກົດລະບຽບຈະລາຈອນຢ່າງເຂັ້ມງວດ. ຖ້າດື່ມສິ່ງມຶນເມົາແລ້ວ ຫ້າມຂັບຂີ່ເດັດຂາດ, ເພື່ອຮ່ວມກັນຫຼຸດຜ່ອນສະຖິຕິການເກີດອຸບັດຕິເຫດ, ການບາດເຈັບ ແລະ ການສູນເສຍຊີວິດໃຫ້ຫຼຸດລົງ, ເພື່ອເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວໃນປີນີ້ ເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ທ່ານຜູ້ຊົມທີ່ເຄົາລົບ, ອີງຕາມການໃຫ້ຂໍ້ມູນຈາກທາງໂຮງໝໍມິດຕະພາບໃຫ້ຮູ້ວ່າ ໃນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ນັ້ນ, ນັບຕັ້ງແຕ່ວັນທີ 11 ຫາວັນທີ 14 ເມສາ 2026 ມີຄົນເຈັບຍ້ອນອຸບັດຕິເຫດເຂົ້າມາປິ່ນປົວເຖິງ 200 ກວ່າກໍລະນີ, ເຈັບສາຫັດເຂົ້າ ICU ສີ່ກໍລະນີ, ແຕ່ວ່າບໍ່ມີຜູ້ເສຍຊີວິດ. ທຽບໃສ່ປີທີ່ຜ່ານມາແມ່ນເພີ່ມຂຶ້ນ. ສາເຫດທີ່ພາໃຫ້ມີການບາດເຈັບ ສ່ວນຫຼາຍແມ່ນຂາດສະຕິໃນການໃຊ້ລົດໃຊ້ຖະໜົນ. ໃນວັນທີ 15 ເມສານີ້, ດຣ. ອຸໄລວັນ ພອນສະຫວັນ ຫົວໜ້າພະແນກສຸກເສີນໂຮງໝໍມິດຕະພາບ ໄດ້ລາຍງານຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ແພດ, ໝໍ, ພະຍາບານຂອງໂຮງໝໍມິດຕະພາບ ແມ່ນໄດ້ເອົາໃຈໃສ່ຈັດຕັ້ງເວນຍາມເປັນພິເສດຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການຄົນເຈັບໃຫ້ທົ່ວເຖິງ, ວ່ອງໄວ ແລະ ປອດໄພ. ສະເພາະໄລຍະນີ້ແມ່ນມີຄົນເຈັບເຂົ້າປິ່ນປົວຫຼາຍຂຶ້ນ. ໃນມື້ໜຶ່ງ, ໂຮງໝໍໄດ້ຈັດແບ່ງພະນັກງານສາຍພາຍໃນ ແລະ ພາຍນອກ ປະຈຳການ 20 ກວ່າຄົນ. ໃນນີ້, ທ່ານໝໍ 10 ຫາ 15 ຄົນ ແລະ ພະຍາບານ 12 ຄົນ. ສະເພາະການບໍລິການຢູ່ພະແນກສຸກເສີນ ໃນສະເພາະ 4 ວັນ ນັບແຕ່ວັນທີ 11 ຫາ 14 ເມສາ ມີຄົນເຈັບເຂົ້າມາເຖິງ 700 ກວ່າກໍລະນີ. ໃນນີ້ກະທົບລວມ 500 ກວ່າກໍລະນີ, ຄົນເຈັບຍ້ອນອຸບັດຕິເຫດທາງທ້ອງຖະໜົນ ຈຳນວນ 200 ກວ່າກໍລະນີ, ເຂົ້ານອນປິ່ນປົວ 40 ກວ່າກໍລະນີ ແລະ ເຂົ້າ ICU ສີ່ກໍລະນີ, ແຕ່ບໍ່ມີຜູ້ເສຍຊີວິດ. ກັບໄລຍະທີ່ວ່າປີໃໝ່ລາວໃນປີນີ້ເນາະ ປີ 2026 ເຮົານີ້ ກໍຖືວ່າຄົນເຈັບຖ້າທຽບກັບປີກາຍເນາະ ປີ 2025 ແມ່ນເພີ່ມຂຶ້ນຫຼາຍນະ ຫຼາຍລະດັບໄດ້ ເຊັ່ນຕົວຢ່າງຄືຕົວເລກຈາກມື້ວານນີ້ເນາະ ຄົນເຈັບເຂົ້າມາກວດສຸກເສີນທັງໝົດປີນີ້ 222 ຄົນເນາະ ຫຼືວ່າ 222 ກໍລະນີ. ແຕ່ປີກາຍເນາະ ປີ 2025 ວັນທີ 14 ເມສາ ແມ່ນມີຢູ່ທີ່ 160 ກໍລະນີ ສະແດງວ່າຂຶ້ນເປັນທົບເຄິ່ງສຳລັບສະຖິຕິ. ອັນນັ້ນແມ່ນສະຖິຕິລວມເນາະ ແຕ່ຫາກມາເບິ່ງລົງເລິກໃນການອຸບັດຕິເຫດທ້ອງຖະໜົນ ປີກາຍນີ້ແມ່ນມີ 56 ກໍລະນີ, ປີນີ້ 76 ກໍລະນີ, ກໍສະແດງວ່າເພີ່ມຂຶ້ນເກືອບເຄິ່ງໜຶ່ງຂອງປີກາຍມາ. ແລະ ຄົນເຈັບສ່ວນໃຫຍ່ທີ່ເຂົ້າມາພະແນກສຸກເສີນເນາະ ທາງດ້ານກະທົບ ກໍແມ່ນປີນີ້ມີກະທົບຄ່ອນຂ້າງເບົາບາງເນາະ ບໍ່ໄດ້ສາຫັດນະ. ກໍຈາກມື້ທີ່ພວກເຮົາເກັບສະຖິຕິ ຈາກວັນທີ 11 ມາຮອດມື້ວານນີ້ເນາະ ວັນທີ 14 ກໍຊິມີຢູ່ຄົນເຈັບທີ່ນອນມໍລະສຸມທັງໝົດ ກໍມີຢູ່ທີ່ສີ່ກໍລະນີ. ພວກເຮົາຍັງບໍ່ທັນພົບກໍລະນີເສຍຊີວິດເທື່ອນະ. ອັນນີ້ກໍຖືວ່າສຳລັບປີນີ້ ເຖິງຢ່າງໃດກໍຕາມເນາະ ເຖິງວ່າສະຖິຕິເຮົາຄົນເຈັບໜັກເຮົາຊິຫຼຸດລົງ ແຕ່ວ່າຄົນເຈັບເບົາບາງຂອງພວກເຮົາກໍເພີ່ມຂຶ້ນນະ ບາດແຜທະເລີນເອີຍຈັ່ງຊີ້ ແລ້ວກໍມີການກ່ຽວໂຍງເນາະ ຫຼືວ່າກ່ຽວພັນກັບການນຳໃຊ້ລົດໃຊ້ຖະໜົນ ກໍອາດຈະລະວັງໜ້ອຍບໍ່ ຫຼືວ່າບໍ່ລະວັງບໍ່ ອັນນີ້ກໍຖືວ່າຄ່ອນຂ້າງຫຼາຍເນາະ ພົບເຫັນຫຼາຍ ກະທົບອຸບັດຕິເຫດລະຫວ່າງລົດຈັກກັບລົດຈັກ, ລົດຈັກກັບລົດໃຫຍ່, ລົດໃຫຍ່ກັບຄົນຍ່າງ ແບບນີ້ກໍຖືວ່າມີເຂົ້າມາເປັນເລື້ອຍໆ ແລະ ໄລຍະເວລາທີ່ຄົນເຈັບທີ່ເຂົ້າມາໂຮງໝໍຂອງພວກເຮົາເນາະ ພາກເຊົ້າແບບນີ້ນີ້ຈະບໍ່ຄ່ອຍຫຼາຍເນາະ ຈະສັງເກດເຫັນວ່າບໍ່ມີຜູ້ຜ່ານໄປຜ່ານມາ ແຕ່ເລີ່ມຈາກປະມານ 5 ຫຼື 6 ໂມງຂຶ້ນເມືອເນາະ 5 ຫາ 6 ໂມງແລງຂຶ້ນເມືອ ແມ່ນຄົນເຈັບຈະທະຍອຍມາເລື້ອຍໆ ຈົນຮອດເດິກ ຈົນຮອດແຈ້ງເນາະ ກໍຖືວ່າຫຼາຍຢູ່ປີນີ້ກໍໄດ້ ອ້າຍນ້ອງເຮົາກໍເຮັດວຽກກໍ ໃນປີນີ້ ນອກຈາກກໍລະນີຄົນເຈັບເພີ່ມຂຶ້ນແລ້ວ, ສິ່ງທີ່ໜ້າເປັນຫ່ວງຕໍ່ສຸຂະພາບຂອງປະຊາຊົນ ຍັງກວດພົບມີຄົນເຈັບທີ່ໃຊ້ສານເບື່ອເມົາເຂົ້າມາປິ່ນປົວ, ເຊິ່ງເປັນສິ່ງທີ່ອັນຕະລາຍຕໍ່ສຸຂະພາບ, ເພາະ 4 ວັນກວດພົບມີ 10 ກໍລະນີ. ພ້ອມນີ້ຍັງມີລາຍງານຄົນເຈັບເປັນວິນ, ເຈັບຫົວ ຈາກສະພາບອາກາດຮ້ອນອົບເອົ້າ ແລະ ພະຍາດອື່ນໆອີກ. ຕົວທີ່ນຳມາອີກຕື່ມອັນໜຶ່ງ, ບັນຫາໜຶ່ງກໍຄືການໃຊ້ສານເບື່ອເມົານະ ໃຊ້ສານເບື່ອເມົາ ທາງທ່ານໝໍເອງກໍບໍ່ຮູ້ວ່າເບື່ອເມົາທີ່ເພິ່ນໃຊ້ຫັ້ນແມ່ນຫຍັງ ແຕ່ວ່າມາໃນຮູບການທີ່ວ່າເບື່ອເມົາ. ເກັບສະຖິຕິແຕ່ລະມື້ແຕ່ລະວັນກໍຄ່ອນຂ້າງວ່າປີນີ້ກໍເຖິງວ່າຊິບໍ່ຫຼາຍສ່ຳປີກາຍເນາະ ແຕ່ກໍຍັງພໍມາເລື້ອຍໆຢູ່ນະ. ນອກຈາກໃຊ້ສານເບື່ອເມົາແລ້ວ ຍັງກ່ຽວຂ້ອງກັບອາການເຈັບທ້ອງ, ປວດທ້ອງ ຫຼືແມ້ກະທັ່ງເຈັບຫົວນະ. ອາດຈະແມ່ນຍ້ອນອາກາດຮ້ອນເກີນໄປບໍ່ ຫຼືວ່າອອກແດດແລ້ວມີການເສຍນ້ຳຕັ້ງໃດຕັ້ງໜຶ່ງແບບນີ້ ຫຼືໄປກິນອາຫານທີ່ວ່າ ເພາະວ່າຍາມນີ້ຍາມຮ້ອນເນາະ ອາກາດບໍ່ດີແດ່ຊີ້ ກໍກິນອາຫານເຮັດພາໃຫ້ເຈັບທ້ອງ ເຈັບກະເພາະ ແບບນີ້ກໍເຂົ້າມາເລື້ອຍນະ. ບໍ່ແມ່ນແຕ່ວ່າຊິມີແຕ່ອຸບັດຕິເຫດທ້ອງຖະໜົນ ຫຼາຍພະຍາດເນາະ ຫຼາຍສິ່ງທີ່ເຂົ້າມາໃນ ຕໍ່ກັບສະພາບດັ່ງກ່າວ, ດຣ. ອຸໄລວັນ ພອນສະຫວັນ ໄດ້ສະແດງຄວາມເປັນຫ່ວງຕໍ່ສຸຂະພາບຂອງພໍ່ແມ່ປະຊາຊົນ ແລະ ຮຽກຮ້ອງໃຫ້ເອົາໃຈໃສ່ຮັກສາສຸຂະພາບຂອງຕົນໃຫ້ດີ. ພ້ອມນີ້ເພື່ອຮັບປະກັນການບໍລິການປິ່ນປົວສຸຂະພາບໃຫ້ແກ່ພໍ່ແມ່ປະຊາຊົນໃນໄລຍະສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ນີ້, ແພດໝໍພະຍາບານຍັງສືບຕໍ່ເອົາໃຈໃສ່ເປັນພິເສດໃນການໃຫ້ບໍລິການປິ່ນປົວຄົນເຈັບສຸກເສີນ, ມີການຄັດກອງຄົນເຈັບຜ່ານລະບົບຂໍ້ມູນທັນສະໄໝ. ມາເບິ່ງບັນຍາກາດຂອງການສະເຫຼີມສະຫຼອງບຸນປີໃໝ່ລາວທີ່ເມືອງບໍລິຄັນ ແຂວງບໍລິຄຳໄຊ ກັບພິທີແຫ່ນາງສັງຂານປະຈຳປີ ພ.ສ. 2569. ເປັນກຽດເຂົ້າຮ່ວມຂອງທ່ານ ສົມໃຈ ແກ້ວສຸວັນ ເລຂາຄະນະບໍລິຫານງານພັກເມືອງບໍລິຄັນ ທັງເປັນປະທານກິດຕິມະສັກ, ໃຫ້ກຽດເຂົ້າຮ່ວມຂອງທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາຄະນະບໍລິຫານງານພັກແຂວງບໍລິຄຳໄຊ, ທ່ານ ວັນເລີນ ປຸຍໄມນີ ປະທານແນວລາວສ້າງຊາດແຂວງບໍລິຄຳໄຊ, ພະອາຈານ ປັນ ອິ ອິນທະວົງ ປະທານອົງການພຸດທະສາສະໜາສຳພັນແຂວງບໍລິຄຳໄຊ, ມີການນຳຂັ້ນແຂວງ, ຂັ້ນເມືອງ, ພໍ່ແມ່ປະຊາຊົນບັນດາເຜົ່າ, ບ້ານ, ເທດສະບານເມືອງເຂົ້າຮ່ວມເປັນຈຳນວນຫຼວງຫຼາຍ. ພິທີແຫ່ນາງສັງຂານຢູ່ເມືອງບໍລິຄັນປີນີ້ ຈັດຂຶ້ນເປັນປີທີສາມຕິດຕໍ່ກັນ, ເຊິ່ງນອນຢູ່ໃນຊ່ອງກິດຈະກຳທ່ອງທ່ຽວລາວ, ທ່ອງທ່ຽວບໍລິຄັນ. ຂະບວນແຫ່ນາງສັງຂານນ້ອງນາງທັງເຈັດ ໄດ້ເລີ່ມຈາກສຳນັກງານຫ້ອງວ່າການເມືອງບໍລິຄັນ ໄປຕາມເສັ້ນທາງເລກ 4B ລ້ຽວເຂົ້າສູ່ເສັ້ນທາງເທດສະບານໄປຫາວັດບ້ານຫາດດອນຄູນ, ໂດຍເລີ່ມຈາກລົດເຈົ້າໜ້າທີ່ອຳນວຍຄວາມສະດວກ, ຕໍ່ດ້ວຍຂະບວນກອນກຳລັງນາງສາວຈັບປ້າຍຂະບວນແຫ່ຄະນະຮັບຜິດຊອບຄັດເລືອກນາງສັງຂານ, ຂະບວນການຂັນໝາກເບັງຂອງການນຳ, ລົດເຄື່ອງສຽງຂອງຂະບວນກອນກຳລັງຟ້ອນ, ຕໍ່ດ້ວຍກອນກຳລັງຟ້ອນທີມງານກຸຫຼາບພັນປີ, ລົດແຫ່ນາງສັງຂານ, ກອນກຳລັງນັກຮຽນ, ຄູອາຈານເທດສະບານ, ກອນກຳລັງມວນຊົນ, ພະນັກງານ, ທະຫານ, ຕຳຫຼວດ, ລົດເຄື່ອງສຽງໂປງລາງ, ກອນກຳລັງບ້ານສີສະຫວາດ, ກອນກຳລັງແຫ່ບ້ານວັດທາດ, ບ້ານນາແຮນ, ລົດເຄື່ອງສຽງໂປງລາງບ້ານຫາດດອນຄູນ, ບ້ານໂພນມຸງຄຸນ ແລະ ກອນກຳລັງສາມັກຄີຈາກບ້ານຫາດໂພ, ໂພນຄາມ, ນາໂອ, ໂພນທອງ, ໂນນສົມບູນ. ບັນຍາກາດຂອງການແຫ່ນາງສັງຂານປີ ພ.ສ. 2569 ຢູ່ເມືອງບໍລິຄັນ ມີບັນຍາກາດເບີກບານມ່ວນຊື່ນ. ຖືໂອກາດນີ້ເປັນການເຕົ້າໂຮມຄວາມສາມັກຄີລະຫວ່າງການນຳກັບພະນັກງານ ກໍຄືຄວາມສາມັກຄີປອງດອງລະຫວ່າງພະນັກງານ ແລະ ປະຊາຊົນບັນດາເຜົ່າຊາວເມືອງບໍລິຄັນດ້ວຍກັນ. ນອກຈາກນັ້ນຍັງເປັນການສົ່ງເສີມຮີດ 12 ຄອງ 14 ຂອງຄົນລາວຊາວພຸດຕື່ມອີກ. ໄປເບິ່ງບັນຍາກາດຢູ່ທີ່ທາງແຂວງຄຳມ່ວນ ກໍໄດ້ມີການຈັດງານສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ຢ່າງຄຶກຄື້ນ ແລະ ມ່ວນຊື່ນ. ບຸນປີໃໝ່ລາວ ຫຼື ເອີ້ນວ່າສົງການ ເປັນບຸນປະເພນີອັນດີງາມຂອງລາວເຮົາ ທີ່ສືບທອດປະຕິບັດມາແຕ່ບູຮານະການ. ເປັນບຸນທີ່ຊາວລາວສະເຫຼີມສະຫຼອງກັນທົ່ວປະເທດ, ຕັ້ງແຕ່ເໜືອຕະຫຼອດໃຕ້. ຈັດຂຶ້ນປີລະຄັ້ງ, ເລີ່ມແຕ່ວັນທີ 14 ຫາ 16 ເມສາຂອງທຸກໆປີ, ດ້ວຍບັນຍາກາດເບີກບານມ່ວນຊື່ນ ຕາມຮີດຄອງປະເພນີທີ່ເຄີຍປະຕິບັດສືບທອດກັນມາ. ໃນວັນທີ 14 ເມສາ 2026 ກົງກັບວັນອັງຄານແຮມ 12 ຄ່ຳ ເດືອນ 5 ປີມະເສັງ, ວັນສັງຂານຫຼວງ ພ.ສ. 2568 ແລະ ເປັນມື້ທຳອິດຂອງການສະເຫຼີມສະຫຼອງບຸນປີໃໝ່ ປີມະເມຍ ພ.ສ. 2569. ສະເພາະຢູ່ແຂວງຄຳມ່ວນ ແມ່ນມີບັນຍາກາດອັນຟົດຟື້ນມ່ວນຊື່ນ, ຊາວແຂວງຄຳມ່ວນໄດ້ພ້ອມພາກັນຫຼິ້ນບຸນປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ຮັກສາໄດ້ມູນເຊື້ອຮີດຄອງປະເພນີອັນດີງາມທີ່ເປັນເອກະລັກຂອງຊາດ. ມວນຊົນຈຳນວນໜຶ່ງກໍພ້ອມພາກັນໄປຫົດສົງພະພຸດທະຮູບ ແລະ ຂໍພອນຢູ່ຕາມວັດວາອາຮາມຕ່າງໆ ເພື່ອຄວາມເປັນສິລິມຸງຄຸນໃຫ້ແກ່ຕົນເອງ ແລະ ຄອບຄົວ. ບັນດາຄອບຄົວກໍໄດ້ຈັດພິທີພົບປະສັງສັນ ແລະ ບາສີສູ່ຂວັນ ສົມມາພໍ່ແມ່ ເຖົ້າແກ່ອາວຸໂສ ຕາມເງື່ອນໄຂຂອງໃຜລາວ ເພື່ອສະແດງເຖິງຄວາມຮູ້ບຸນຄຸນ, ກະຕັນຍູຕໍ່ຜູ້ມີພະຄຸນ. ນອກນີ້, ຢູ່ຕາມເສັ້ນທາງພາຍໃນເທດສະບານເມືອງທ່າແຂກ, ຕາມເສັ້ນທາງກຸວໍລະວົງ, ໂດຍສະເພາະຈຸດເລີ່ມແຕ່ສີ່ແຍກໄຟແດງພະແນກສຶກສາທິການ ແລະ ກິລາແຂວງ ຫາທະນາຄານສົ່ງເສີມກະສິກຳ. ໃນຈຸດດັ່ງກ່າວ ຈະມີການບໍລິການເຄື່ອງດື່ມ, ດົນຕີ, ເວທີການສະແດງ, ຫຼິ້ນນ້ຳ ແລະ ອື່ນໆ, ໂດຍເລີ່ມເປີດໃຫ້ບໍລິການແຕ່ວັນທີ 14 ຫາ 16 ເມສາ 2026 ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ແກ່ມວນຊົນ ແລະ ນັກທ່ອງທ່ຽວ. ພິເສດ, ໃນວັນທີ 16 ເມສາ ເລີ່ມແຕ່ເວລາ 14 ໂມງ, ແຂວງຄຳມ່ວນ ຂໍເຊີນຊວນມວນຊົນນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າຮ່ວມກິດຈະກຳແຫ່ສົງການຕາມຕຳນານບູຮານລາວ ແລະ ພິທີຫົດສົງເສົາຫຼັກເມືອງ ຕົບພະຊາຍ ທີ່ວັດນາໂບ ເມືອງທ່າແຂກ. ສ່ວນວ່າການນຳແຂວງຄຳມ່ວນກໍໄດ້ຮ່ວມກັບສະຫະພັນກິລາລົດຖີບ ຈັດກິດຈະກຳຂີ່ລົດຖີບສົງພະເກົ້າວັດ ເນື່ອງໃນໂອກາດຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ໃນຕອນເຊົ້າຂອງວັນທີ 15 ເມສາ 2026 ການນຳແຂວງຄຳມ່ວນ ຮ່ວມກັບສະຫະພັນກິລາລົດຖີບແຂວງຄຳມ່ວນ ໄດ້ຈັດກິດຈະກຳຂະບວນຂີ່ລົດຖີບສົງພະເກົ້າວັດ ພາຍໃນເທດສະບານເມືອງທ່າແຂກ ເນື່ອງໃນໂອກາດງານບຸນປີໃໝ່ລາວ ປະຈຳປີ, ພ.ສ. 2569 ທ່າມກາງບັນຍາກາດຟົດຟື້ນ ແລະ ເບີກບານມ່ວນຊື່ນ. ໂດຍມີທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍບັນດາການນຳແຂວງ, ນັກກິລາລົດຖີບ ແລະ ມວນຊົນເຂົ້າຮ່ວມຢ່າງຄຶກຄື້ນ. ທ່ານ ເດດສັກດາ ມະນີຄຳ ໄດ້ກ່າວມີຄຳເຫັນວ່າ ກິດຈະກຳນີ້ມີຈຸດປະສົງເພື່ອສ້າງບັນຍາກາດຟົດຟື້ນໃນງານບຸນປີໃໝ່ລາວ ພ.ສ. 2569 ທັງເປັນການອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງລາວ, ຕິດພັນກັບການສົ່ງເສີມການທ່ອງທ່ຽວ ແລະ ຫຼຸດຜ່ອນການໃຊ້ນ້ຳມັນໃນການຂີ່ລົດຖີບໄປສົງພະ. ຂະບວນລົດຖີບໄດ້ເລີ່ມເຕົ້າໂຮມທີ່ເດີ່ນຫ້ອງວ່າການເມືອງທ່າແຂກ ແລະ ເຄື່ອນຂະບວນໄປຕາມເສັ້ນທາງວັດສຳຄັນເກົ້າແຫ່ງ ເຊັ່ນ ວັດນາເມືອງ, ວັດຫ້ວຍນາງລີ, ວັດນາໂບ, ວັດກາງ, ວັດຈອມແຈ້ງ, ວັດເກົ້າລ້ຽວ, ວັດດອນມະໄລ, ວັດຊຽງຍືນມ່ວງສຸມ ແລະ ວັດພະທາດສີໂຄດຕະບອງ ເປັນອັນເສັດສິ້ນຂະບວນ. ການຈັດກິດຈະກຳຂີ່ລົດຖີບສົງພະເກົ້າວັດນີ້ ບໍ່ພຽງແຕ່ສົ່ງເສີມສຸຂະພາບ ແລະ ການຫຼິ້ນກິລາ, ແຕ່ຍັງເປັນການສືບສານປະເພນີ ແລະ ສ້າງຄວາມສາມັກຄີໃນສັງຄົມໃຫ້ແໜ້ນແຟ້ນຍິ່ງຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ກ່ອນຈະຈາກກັນໃນຂ່າວເຊົ້ານີ້ ມີແຈ້ງເຕືອນຈາກກົມອຸຕຸນິຍົມ ແລະ ອຸທົກກະສາດ ເຖິງພໍ່ແມ່ປະຊາຊົນລາວບັນດາເຜົ່າ, ເນື່ອງຈາກວ່ານັບຕັ້ງແຕ່ວັນທີ 16 ຫາວັນທີ 20 ເມສາ 2026 ນີ້ ເຊິ່ງໄດ້ມີການແຈ້ງເຕືອນກ່ຽວກັບອາກາດຮ້ອນອົບເອົ້າ, ຝົນຕົກຟ້າຮ້ອງຟ້າເຫຼື້ອມ, ພ້ອມທັງມີລົມພັດແຮງເປັນບາງໂອກາດ ແລະ ອາດຈະມີໝາກເຫັບຕົກ, ລົມພັດແຮງ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງປະຊາຊົນລາວບັນດາເຜົ່າຢູ່ຕາມເຂດຕ່າງໆ ຂໍໃຫ້ມີສະຕິລະມັດລະວັງ, ເກັບມ້ຽນສິ່ງຂອງທີ່ມີຄ່າໄວ້ບ່ອນທີ່ປອດໄພ ແລະ ເພື່ອເປັນການກະກຽມຮັບມືກັບສະພາບອາກາດທີ່ມີການປ່ຽນແປງໄລຍະນີ້ ນັບແຕ່ວັນທີ 16 ຈົນໄປເຖິງວັນທີ 20 ເມສາ 2026 ນີ້. ທ່ານຜູ້ຊົມ, ມາຮອດຕອນນີ້ໝົດເວລາສຳລັບຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ມາຮອດຕອນນີ້ໂຄສົກທັງສອງພ້ອມທີມຂ່າວ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.